ດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ກໍມາພໍ້ກັບສາວຕຸກຄືເກົ່າເນາະພີ່ນ້ອງ. ມື້ນີ້ສາວຕຸກມາຢູ່ໜ້າບ້ານເນາະພີ່ນ້ອງເນາະ, ມາຖ້າເບິ່ງລົດ ມາຖ້າລົດເຂົາເຈົ້າ ໃຫ້ເຂົາເຈົ້າມາຈົກໜອງໃຫ້ເນາະພີ່ນ້ອງ. ມື້ນີ້ສາວຕຸກຈະຈົກໜອງຢູ່ດິນຂອງສາວຕຸກເນາະພີ່ນ້ອງເນາະ, ຈົກໜອງ ຈົກບໍ່ລ້ຽງປາເນາະພີ່ນ້ອງ. ຕອນນີ້ສາວຕຸກຍັງຖ້າເຂົາເຈົ້າຢູ່ ເຂົາເຈົ້າຍັງບໍ່ມາເນາະ. ແຕ່ວ່າການຈົກໜອງນີ້ຄືແບບວ່າຈະເຮັດພ້ອມກັນກັບການຖົມດິນຂອງບ້ານຂອງເອື້ອຍຂອງສາວຕຸກເນາະພີ່ນ້ອງ. ເພາະວ່າເອື້ອຍສາວຕຸກນະ ເພິ່ນຈະເອົາດິນມາເຂົ້າບ້ານ ກໍເລີຍຖືໂອກາດເຮັດພ້ອມກັນເລີຍເນາະ. ນ້ອງເພິ່ນກຳລັງຈົກ ນີ້ ດິນຂອງສາວຕຸກຢູ່ຝັ່ງນີ້ນະ ຢູ່ພາກດິນຂອງອັນເອື້ອຍຂອງສາວຕຸກອີກທີເດີ. ຕອນນີ້ເພິ່ນກຳລັງເລີ່ມຈົກ ສາວຕຸກຫວັ່ນໃຈຢູ່ ສາວຕຸກຢ້ານຢູ່ ຢ້ານເພິ່ນຈົກລົງບໍ່ໄດ້ແມ່ພີ່ນ້ອງ. ຂໍໃຫ້ຈົກລົງໃຫ້ມັນໄດ້ ບ່າວດອນເພິ່ນກໍຢາກໄດ້ໜອງສະເນາະພີ່ນ້ອງເນາະ. ກ່ອມເພິ່ນບໍ່ຢູ່ແມ່ພີ່ນ້ອງ, ສາວຕຸກພະຍາຍາມກ່ອມເພິ່ນແລ້ວວ່າບໍ່ຢາກຈົກເນາະ ເພິ່ນບໍ່ຍອມ ເພິ່ນບໍ່ຍອມ ເພິ່ນຢາກໄດ້ໜອງສະອັນລ້ຽງປາເພິ່ນວ່າ ກໍເລີຍຕ້ອງຍອມເພິ່ນ ຍອມໃຫ້ເຂົາເຈົ້າຈົກ. ຂໍໃຫ້ເຂົາຈົກໃຫ້ລົງໃຫ້ມັນອັນເລິກເນາະພີ່ນ້ອງເນາະ. ນ້ອງເບິ່ງ ມີຕັ້ງແຕ່ຫີນດານ ສາວຕຸກຢ້ານມັນຈົກບໍ່ລົງນີ້ເດ້. ອັນນີ້ກໍເຮັດຄັນເນາະພີ່ນ້ອງເນາະ. ຄືສາວຕຸກນະຈະໄດ້ເຮັດຄັນ ແລະເພິ່ນບອກວ່າເພິ່ນຈະເຮັດຄັນໃຫ້ ຈະແປງອັນໜອງໃຫ້ ເສຍເງິນປະມານ 4000 ເນາະພີ່ນ້ອງເນາະ. ແລ້ວບັດທີນີ້ເຂົາເຈົ້ານະຈະຈົກດິນຂອງສາວຕຸກນະຢູ່ນີ້ນະ ໄປຂາຍໃຫ້ເອື້ອຍຂອງສາວຕຸກອີກທີເນາະພີ່ນ້ອງ. ກໍຄືເພິ່ນຈະຄິດເປັນລົດ ຄືເຂົາຈະໄດ້ເງິນຕົງນັ້ນລົດລະ 600 ພີ່ນ້ອງເນາະ. ແປງຄັນໃຫ້ສາວຕຸກແລ້ວລະເນາະພີ່ນ້ອງ. ບັດນີ້ເພິ່ນຈະເລີ່ມຈົກດິນໄປດິນຂອງເອື້ອຍຂອງສາວຕຸກແລ້ວເນາະ. ຂອງສາວຕຸກເຮັດແຄ່ ສາວຕຸກສັ່ງໃຫ້ເພິ່ນຢຸດແລ້ວເນາະພີ່ນ້ອງເນາະ. ສາວຕຸກບໍ່ຢາກໄດ້ໃຫຍ່ປານໃດ ອີກຢ່າງກໍຢາກໃຫ້ເຫຼືອພື້ນທີ່ໃຊ້ສອຍເຮັດເຮືອນເຮັດຊານໃນອະນາຄົດນຳເນາະພີ່ນ້ອງເນາະ. ສາວຕຸກເຮັດແຄ່ເຊິງເສົາທີ່ມີຝາເໜັບ ທີ່ມີຝາຢູ່ໃນເສົາຫັ້ນເນາະພີ່ນ້ອງ. ສາວຕຸກສັ່ງຢຸດຢູ່ສ່ຳນັ້ນເນາະ. ຕອນນີ້ເພິ່ນກຳລັງແປງ ເພິ່ນກຳລັງຕັກ ເພິ່ນກຳລັງຊິແປງໃຫ້ມັນເປັນໜອງ ແປງໃຫ້ເປັນໜອງແລ້ວ ແລ້ວກະຈະຢຸດເນາະພີ່ນ້ອງເນາະ. ແລ້ວລະເນາະພີ່ນ້ອງ ພໍແລ້ວ. ບັດເພິ່ນຈະມາຢຽບຄັນໜອງໃຫ້ສາວຕຸກແລ້ວ ແລ້ວກະຈະມາໂຄ່ນຕົ້ນໄມ້ໃຫ້ສາວຫຼ້າ ແລ້ວກະຈະໄປຂຸດໜອງຢູ່ລຸ່ມຕໍ່ເນາະພີ່ນ້ອງເນາະ ເພາະວ່າດິນຂອງສາວຕຸກນະບໍ່ພໍ ຕ້ອງໄປຂຸດໜອງຢູ່ລຸ່ມຂຶ້ນມາ ຕ້ອງໄປຂຸດໜອງຢູ່ລຸ່ມຂຶ້ນມາໃສ່ເຮືອນຂອງເອື້ອຍຕໍ່ເນາະພີ່ນ້ອງເນາະ. ຂອງສາວຕຸກນະໄດ້ປະມານເກືອບ 20 ລົດເນາະພີ່ນ້ອງ ເພາະວ່າສາວຕຸກຢຸດແຄ່ນີ້ແລ້ວ ສາວຕຸກບໍ່ຢາກໄດ້ໃຫຍ່ເນາະພີ່ນ້ອງເນາະ. ໜອງກໍຊິໄດ້ປະມານນີ້ເດີພີ່ນ້ອງ ກະບໍ່ເຖິງຂະໜາດໃຫຍ່ເນາະພີ່ນ້ອງ ບໍ່ເຖິງຂະໜາດໃຫຍ່ກະໂອເຄຢູ່. ຢ້ານຢ່າງດຽວແຕ່ ຢ້ານແຕ່ມັນຮົ່ວເນາະພີ່ນ້ອງ. ນີ້ເສັດລຽບຮ້ອຍແລ້ວເນາະພີ່ນ້ອງ ໜອງສະຂອງສາວຕຸກເພິ່ນຢຽບຄັນໃຫ້ລຽບຮ້ອຍແລ້ວເນາະ. ໂອເຄ ບາດນີ້ກໍໄປໂຄ່ນຕົ້ນໄມ້ໃຫ້ສາວຫຼ້າ ແລ້ວກະໄປຂຸດໜອງຢູ່ທາງລຸ່ມຕໍ່ເນາະພີ່ນ້ອງເນາະ ເພື່ອເອົາມາໃສ່ດິນຂອງເອື້ອຍສາວຕຸກເນາະພີ່ນ້ອງ. ຂອງສາວຕຸກເສັດລຽບຮ້ອຍແລ້ວ. ຊິຍູ້ລົງມາໄປຊີ້ເລີຍ. ນີ້ ວ້າວ ແນ່ ຮຽບຮ້ອຍ. ຮຽບຮ້ອຍແລ້ວເນາະພີ່ນ້ອງ ເພິ່ນໂຄ່ນຕົ້ນໄມ້ຮຽບຮ້ອຍແລ້ວ ທັງໝົດຫ້າຕົ້ນເນາະພີ່ນ້ອງເນາະ. ໄອ້ໂຄ່ນຕົ້ນໄມ້ນີ້ເພິ່ນບໍ່ໄດ້ຄິດເງິນເດີ ເພິ່ນໄດ້ຄິດລວມກັນກັບຄັນໜອງເນາະພີ່ນ້ອງ ເພາະວ່າສາວຕຸກອັນເສີມຄັນໜອງໄປເນາະ ເພິ່ນກໍເລີຍໄປຄິດລວມໃສ່ຢູ່ໃນຄັນໜອງ ກໍຄືຢູ່ໃນ 4000 ເນາະພີ່ນ້ອງ. ຄືໂຄ່ນຕົ້ນໄມ້ນີ້ບໍ່ໄດ້ເສຍເງິນເນາະ ເພິ່ນໄປຄິດລວມກັບໄອ້ເສີມຄັນໜອງເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ເດັກນ້ອຍສະໄໝນີ້ບໍ່ທຳມະດາເດ້ພີ່ນ້ອງ ອາຍຸ 13 ເອົາ ໂອ້ຍ ລະວັງເດີລູກເອີຍ ອາຍຸ 13 ພີ່ນ້ອງ ຂັບລົດຟອດໄດ້ແໝ ເກັ່ງອີ່ຫຼີ. ເຮັດໄດ້ແບບມືອາຊີບເລີຍພີ່ນ້ອງ ພໍ່ເພິ່ນເຝິກໃຫ້ແຕ່ເພິ່ນຍັງນ້ອຍໆເນາະພີ່ນ້ອງເນາະ ອີກຢ່າງກໍໃຈເພິ່ນມັກນຳເນາະພີ່ນ້ອງ. ຂັບໄດ້ແບບມືອາຊີບເລີຍຫຍັງວະ. ຮຽນຢູ່ຫ້ອງ ມ.2 ຫ້ອງດຽວກັນກັບອັນລູກສາວຂອງອັນສາວຕຸກເລີຍເນາະພີ່ນ້ອງ ຫ້ອງດຽວກັນກັບສາວເອມมี่ເລີຍ. ທາງສາວເອມมี่ນະຍັງຈູດແກັສບໍ່ເປັນຢູ່ ມາທາງນີ້ຂັບລົດຟອດເລີຍພີ່ນ້ອງ. ຂັບໄດ້ແບບມືອາຊີບເລີຍ. ແມ່ນ ເອົ້າ ເຫັນແລ່ນໄປໃສ່ລົດ ເຫັນລາວເວົ້າຢູ່ ອັນ ຫຳໄປອັນເອົາອັນໄປຍູ້ລົດມາ ເອີຍ ໄປຂັບລົດມາ ອັນເຄຍໂພນລົງແດ່ວ່າຊັ້ນ ມັນກໍແລ່ນໄປ. ນຶກວ່າມັນຊິໄປນຳພໍ່ ທີ່ໄຫນໄດ້ ມັນໄປຂັບເອງຫຍັງວະ. ເອີ ເດັກນ້ອຍລາວເນາະ ຖ້າຫາກວ່າເປັນໄທນີ້ກໍໄດ້ແນ່ນອນ. ເອີ ຢູ່ໄທນີ້ເພິ່ນບໍ່ໃຫ້ເຮັດ ເຂົາບໍ່ໃຫ້ເຮັດ. ເອີ ເຂົາເຈົ້າມີສິດຄຸ້ມຄອງເນາະ. ແມ່ນ ກົດໝາຍຄຸ້ມຄອງເດັກນ້ອຍ. ເອີ ແຕ່ຢູ່ພີ້ນະ ເຂົາບໍ່ໄດ້ມີສິດອີ່ຫຍັງ ຂໍພຽງແຕ່ເຮັດໄດ້. ຈະຄ້າຍໆວ່າຄອບຄົວ ແມ່ນ ເອີ ບັດນີ້ທຸລະກິດຄອບຄົວນະ ເປັນອີ່ຫຍັງຊິໄດ້ເປັນງ່າຍ ຈັບໃສ່ແຕ່ຍັງນ້ອຍໆ. ເບິ່ງ ນີ້ລົງມາຈົກຢູ່ທາງລຸ່ມຕໍ່ເນາະພີ່ນ້ອງເນາະ ລົງມາຈົກຢູ່ໜອງໃຫຍ່ນີ້ ລົງມາຈົກຢູ່ໜອງໃຫຍ່ຕໍ່ ໜ້າຊິຈົກປະມານ 20 ກວ່າລົດກໍຈະພໍແລ້ວເນາະພີ່ນ້ອງ. ຕອນນີ້ເພິ່ນກຳລັງພັກກິນເຂົ້າເນາະ ນ້ອງ. ສາວຕຸກຍ່າງລົງມາເຫັນອີ່ຫຍັງແວບໆບິນອອກມາແມ່ພີ່ນ້ອງ ນີ້ ນົກມັນມາເຮັດຮັງໃສ່ຕົ້ນໄມ້ນີ້ເນາະພີ່ນ້ອງເນາະ ນີ້ ຕົ້ນນ້ອຍໆນີ້ນະ ເບິ່ງໄຂ່ມັນ ເອີ ໄຂ່ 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 ໄຫນດູຊິ ນີ້ພີ່ນ້ອງ ນີ້ ໄຂ່ນົກ. ເຮົາບໍ່ທຳລາຍມັນເນາະພີ່ນ້ອງເນາະ ນີ້ ພີ່ນ້ອງເຫັນບໍ່ ໄຂ່ມັນປະມານສີ່ຫ້າໜ່ວຍພີ່ນ້ອງ. ແມ່ມັນປົບສາວຕຸກແລ້ວ ຕໍ່ເນາະພີ່ນ້ອງ ລົງໄປຈົກດິນຢູ່ຂ້າງລ່າງມາໃສ່ ລົງໄປຈົກດິນຢູ່ໜອງໃຫຍ່ມາໃສ່ອີກເນາະພີ່ນ້ອງເນາະ. ໂທມາລະ ໄປ. ນີ້ ອັນນີ້ຄືເງິນ 4000 ບາດເນາະພີ່ນ້ອງ ສາວຕຸກຈະເອົາໄປໃຫ້ຄ່າອັນເຂົາເຈົ້າ ອັນ ໂອ້ຍ ຫົວຄົນ ຄ່າເຂົາເຈົ້າແປງຄັນໜອງໃຫ້ເນາະພີ່ນ້ອງເນາະ ເອົາໄປລວມກັນກັບຂອງເອື້ອຍຂອງສາວຕຸກເນາະ ທີ່ເພິ່ນເອົາດິນໄປໃສ່ ໄປຖົມເຮືອນ ໄປຖົມບ່ອນເຮັດເຮືອນຂອງເພິ່ນເນາະພີ່ນ້ອງ ດຽວເຮົາເອົາໄປລວມກັນເນາະພີ່ນ້ອງເນາະ. ຈ່າຍສ່ວນຂອງເອື້ອຍເນາະພີ່ນ້ອງ 26,400 ໃຫ້ພໍ່ໃຫຍ່ເສີດ ເອົາໄປໃຫ້ພໍ່ໃຫຍ່ເສີດໄປຈ່າຍເພິ່ນຕໍ່ເນາະ ພີ່ນ້ອງເນາະ. ອັນນີ້ຄື 25 ຕົວນີ້ ຢາກຈ່າຍເປັນເງິນກີບ 64 64 640 640 ອໍ 640 ເນາະພີ່ນ້ອງ. 2,560,000. ຍັງບໍ່ພໍ ຍັງບໍ່ພໍ ເອົາພັດທະນາ. ເສັດລຽບຮ້ອຍເນາະພີ່ນ້ອງ ໃນການຖົມດິນເຮັດເຮືອນຂອງເອື້ອຍຂອງສາວຕຸກເນາະພີ່ນ້ອງເນາະ ລວມຢູ່ໃນ 44 ລົດເນາະພີ່ນ້ອງ 44 ລົດ ຕີເປັນລົດລະ 600 ເປັນເງິນບາດພໍດີ 26,400 ບາດເນາະພີ່ນ້ອງເນາະ. ນີ້ກະກວ້າງເຕີບເນາະພີ່ນ້ອງເນາະ ແບບວ່າເອື້ອຍເພິ່ນບອກວ່າເພິ່ນຢາກ ຫຼັງຈາກທີ່ເຮັດເຮືອນແລ້ວນະ ເພິ່ນຢາກໃຫ້ເຫຼືອພື້ນທີ່ໄວ້ປູກຕົ້ນໄມ້ ປູກຕົ້ນມົງຕົ້ນໄມ້ ໄວ້ປູກຜັກປູກຫຍ້າເນາະພີ່ນ້ອງເນາະ. ກະກວ້າງເຕີບເນາະພີ່ນ້ອງ ກະການປັບທີ່ເພິ່ນກະໃຫ້ຢູ່ໃນລະດັບດຽວກັນ ກະຄ່ອນຂ້າງໂອເຄຢູ່ເນາະພີ່ນ້ອງເນາະ. ລົດລະ 600 ນີ້ຄືລວມຢູ່ ລວມທັງອັນເພິ່ນໃຊ້ລົດມາດຸດເນາະພີ່ນ້ອງ ໃຊ້ລົດມາກວດນະ ຢູ່ໃນ 600 ເນາະພີ່ນ້ອງເນາະ ຄືເພິ່ນບໍ່ໄດ້ເສຍເງິນເພີ່ມເນາະ ຢູ່ໃນ 600 ລວມທັງໝົດເລີຍເນາະພີ່ນ້ອງ. ນີ້ກະຊິໄດ້ປະມານນີ້ເນາະພີ່ນ້ອງ ອັນນີ້ຂອງອັນເອື້ອຍຂອງສາວຕຸກເດີ. ເພິ່ນກະຈະເຮັດເຮືອນ ເພິ່ນຈະເລີ່ມເຮັດເຮືອນພາຍໃນປີໜ້າເນາະພີ່ນ້ອງເນາະ. ດຽວເຮົາຈະມາຄອຍເບິ່ງກັນ. ອັນນີ້ກະຄືການຖົມທີ່ຖົມທາງ ສາວຕຸກກະມາພາພໍ່ແມ່ພີ່ນ້ອງມາເບິ່ງການຖົມທີ່ຖົມທາງຂອງເອື້ອຍ ແລ້ວກະມາເບິ່ງປ້ານຄັນໜອງສະ ຫຼື ບໍ່ປາຂອງສາວຕຸກເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່. ສະບາຍດີ ສະຫວັດດີຄ່ະ.